ແດງດີເນາະ ຂາກັບນີ້ 30 ກີບ. ນີ້ແມ່ນຕັບເດີ ຕັບຫວານເນາະ. ໃສ່ຫອມບອຍເນາະ. ແຈ່ວກ່ອນເນາະ ນີ້ ແຈ່ວກ່ອນພຸ້ນ. ໃບຫອມ ຍັງໆ ສຳເລັດແລ້ວເດີ ບັດນີ້ເດີ ມາເພຍ ມາຊີມເບິ່ງຈັກບາດພີ່ນ້ອງ 30 ກີບ. ເບິ່ງຊີມເບິ່ງຄຳ ຄຳໜຶ່ງເດີ ແຊບນຳກັນ. ດີໄດ້ ສະບາຍດີທຸກຄົນ. ມື້ນີ້ບັນຍາກາດໜາວໆ ທຸກຄົນ ໄດ້ເມນູອາຫານມື້ນີ້ ຈັດພີ່ນ້ອງ ໝ່າເພຍ ໝ່າເພຍຂົມໆ ສູດລາວ ອາຫານລາວ ໝ່າເພຍຂົມໆ ໄປ ກັບຕົ້ມແຊບເນາະ ໝ່າເພຍຂົມຕົ້ມແຊບນີ້. ໂອ້ໂຫ ຊອຍເນື້ອກັນເດີ. ໝ່າເພຍຂົມໆ ເດີນີ້ເດີ ສູດນີ້ເດີ. ເປັນຊີ້ນຂາໂຕນີ້ເນາະ ບໍ່ໄດ້ຊີ້ນສັນທຸກຄົນ. ສ່ວນຫຍັງບ້າງດອນເນາະ. ໝ່າເພຍຂົມກັບຕົ້ມແຊບ. ເປັນທຸກຄົນ ເນີ້ຍ. ເນື້ອແດງຂະໜາດນີ້ທຸກຄົນ. ສູດນີ້ສູດໝ່າເພຍແບບລາວໆເລີຍເນາະ ແບບອາຫານລາວໂລດ ໝ່າເພຍທຸກຄົນ. ໂອ້ຍ ເນື້ອແດງດີເນາະ ຂາກັບນີ້ 30 ກີບ. ນີ້ແມ່ນຕັບເດີ ຕັບຫວານເນາະ ກັບເພຍ ກັບບີ ຊື້ບີມາໃສ່ຂົມໆ ທຸກຄົນເນາະ. ໄປ. ຕັບບໍ່ຢາກງາມປານໃດທຸກຄົນ ບໍ່ໄດ້ຕັບຍ້ອນເນາະ. ເລື່ອງເງົາຕັບເລີຍ ນີ້ໄກ່ຫ່ວງຕັບ. ຕາຫວານນະ 30 ກີບເນາະ 30 ກີບ. ອັນນີ້ເຮົາກໍຊອຍຂາເນາະ ຊອຍຂາ ຂາອ່ອນນີ້ທຸກຄົນເດີ. າຈະຊອຍເອົາຂ່ານີ້ ເອົາຂ່າມາຕຳ ແລ້ວເອົານ້ຳຂ່ານີ້ ນ້ຳຂ່ານີ້ມາໝັກເນາະ ກັບນ້ຳເຈ້ຍ. ນີ້ເຮົາກໍໝັກຂ່າລຽບຮ້ອຍເນາະ ໃຫ້ມັນເຂົ້າກັບເນື້ອ ປະມານ 5 ນາທີທຸກຄົນເນາະ. ຂໍນ້ຳເຈ້ຍໜ່ອຍ ເພາະວ່າຂ່າແກ່ມັນຊິຫຶ້ນເດ້ທຸກຄົນເນາະ. ເມຍເຮັດແຈ່ວນີ້ເນາະ. ນີ້ກະນ້ຳເຈ້ຍລົງບາດນີ້ເນາະ ໝັກນ້ຳເຈ້ຍໜ້ອຍໜຶ່ງ ຈ້ອງໜຶ່ງເນາະ. ດີເດີ ບາດນີ້ເດີ ບີໃສ່ ໝັກເຈ້ຍປາແລ້ວກໍໃສ່ບີໜ້ອຍໜຶ່ງ ລົດຊາດມັນວ່າມັນຂົມຄັກ. ໃສ່ບີລົງໜ້ອຍໜຶ່ງເນາະ. ໃສ່ແຈ່ວ ນີ້ເຮົາກໍໝັກຂ່າ ແລ້ວກໍໝັກເພ້ຍທຸກຄົນເນາະ ໝັກເພ້ຍແລ້ວກໍໃສ່ບີໜ້ອຍໜຶ່ງເນາະ ຂົມອຳລຳໜ່ອຍເນາະ. ນີ້ກໍແມ່ນແຈ່ວເດີ ຕົວນີ້ເດີ. ໂອ້ ເຂົ້າຂົ້ວຢາກດຳຫຼາຍ. ນີ້ກໍຂົ້ວເຂົ້າລົງໜ້ອຍໜຶ່ງ ຂົ້ວໃໝ່ເນາະ ເຂົ້າຂົ້ວຊິໃສ່ມາເພ້ຍ ຕ້ອງເປັນເຂົ້າຂົ້ວໃໝ່ ເຂົ້າຂົ້ວຫອມ ຈັ່ງແຊບ. ໃສ່ຫອມຂົ້ວໄວ້ກ່ອນເນາະ. ແຈ່ວກ່ອນເນາະ ຕົວນີ້ ແຈ່ວກ່ອນທຸກຄົນ. ເຂົ້າຂົ້ວເນາະ ເຂົ້າຂົ້ວໃໝ່ໆເນາະ ຕຳແລ້ວທຸກຄົນ ເຂົ້າຂົ້ວໃໝ່ໆ. ໂລລະ 30 ກີບເນາະ 30 ກີບໂລ. ເອົາຂົ້ວໃສ່ຫຼາຍ ຫອມໆ ແລ້ວກໍ ງແນວໜຶ່ງ ງອກເດີທຸກຄົນເດີ ໃສ່ໝາກງອກເນາະ ມາເພຍສູດ ບາງຄົນມັກກະ ບໍ່ມັກກະໃສ່ຫຼາຍເນາະ ຜູ້ບໍ່ມັກເຂົາກະບໍ່ໃສ່ ຄົນເນາະ ໂອ້ ຄົນ ສູດມາເພຍເດີທຸກຄົນເດີ ມາເພຍແບບ ໂອ້ ບ້ານໆເຮົາໂລດ ເຮັດແລ້ວກະຄິດຮອດບ້ານແລ້ວເນາະ ເຮັດແຊບໆນີ້ຄິດຮອດພໍ່ແມ່ຫຼາຍ ກິນຫຼາຍ ເຖົ້າຜູ້ນາຍເພິ່ນເຮັດກິນຍາມບຸນເນາະ ບຸນບ້ານ ໂອ້ຍ ມາເພຍບອກເລີຍວ່າສຸດຍອດ ແຂນເນາະ ເນື້ອມັນຈະເປັນແຂນ ຈະບໍ່ມີໜາມເດີທຸກຄົນເດີ ມາເພຍເນາະ ອັນນີ້ກ້ອຍເດ້ ຫອມ ຫຼາຍໆ ຫອມແຊບ. ຫອມລາບ ຫອມລາບລົງເລີຍ ອັນນີ້ເປັນຫອມລາບເດີທຸກຄົນເນາະ ບາງຄົນມັກກະໃສ່ຫຼາຍ. ໜ້າຕາກະປະມານນີ້ແຫຼະ ຊີມມັນກ່ອນ. ມາເພຍພີ່ນ້ອງ ມາເພຍເດີບັດນີ້ ເຮັດມາເພຍແບບລາວໆເນາະ ບອກເລີຍວ່າແຊບ ສຸດຍອດເລີຍ ແຊບເນາະ. ມາຊີມເບິ່ງຈັກບາດເນາະ 30 ກີບ ລອງຊີມເບິ່ງຄຳ ຄຳໜຶ່ງເດີ ແຊບນຳກັນ. ຫອມລຳເລີຍ ສຸດຍອດເດີ. ນຳປະ ມາບັດນີ້ມາພີ່ນ້ອງ ມາທຸກຄົນ ຄືວ່າເຮົາເຮັດແລ້ວແລ້ວເນາະ ມາເພຍເນາະ ເດ້ ສູດມາເພຍແບບເມືອງລາວເດ້ນີ້ ໃສ່ຖົ່ວງອກ ປ້າ ແຊບໆ ບັດນີ້ ຮະ ເວົ້າຫຼາຍຢ່າຫ່າງ ແຈ່ວບີຂົມໆອີກ ໂອ້ ຂົມຄັກບັດນີ້. ກໍບັນຍາກາດຈາກມືດໜ້ອຍໜຶ່ງພີ່ນ້ອງ ບັນຍາກາດເພາະວ່າກິນຢູ່ໃນເຮືອນ ລົມແຮງທຸກຄົນເນາະ ລົມແຮງຂະໜາດນີ້ ຮະ. ໃນຕູ້ອັນນີ້ ປ້ອມມະຂາມປ້ອມ ແຈ່ວເພຍຂົມໆ ແຈ່ວບີນີ້ ຂົມຄັກ.